ເປັນນ້ອງກັນກັບເອື້ອຍຜູ້ນຳມາມື້ນັ້ນບໍ່? ຫຼືວ່າ ປ້າ. ຮະ? ເອື້ອຍລູກປ້າ. ລູກພີ່ລູກນ້ອງໃຊ່ບໍ່? ແມ່ນ. ເດ້ ຕັດເອົາອັນນັ້ນກໍໄດ້. ໄອ້ເລີ ໄປມື ອ້າວ ຢູ່ນີ້ບໍ່? ບໍ່ຢາກເມືອລະບັດນີ້. ເຂົ້າກ້ຳມາ ເຂົ້າກ້ຳ. ໄອ້ ເອົາລູກອະ. ຂອບໃຈ. ເຂົ້າກ້ຳມັນມາແຕ່ເຊໂນພຸ້ນເດ້ນີ້. ໃສ່ຕູ້ເຢັນໄວ້ລອງກິນເບິ່ງ ຍັງບໍ່ທັນເສຍຫຼອກ. ພີ່ນ້ອງເນາະ ກຳລັງວ່າຈະອອກໄປເຮັດວຽກ ພໍດີວ່າທາງນ້ອງເນາະ ນ້ອງນ້ອຍສອງຄົນພີ່ນ້ອງເອີຍ ແລ້ວກະທາງແມ່ລາວເຂົ້າມາ ທາງແມ່ກະກຳລັງສັບໜໍ່ໄມ້ຢູ່ພີ່ນ້ອງເນາະ ໜໍ່ໄມ້ບົງບານບໍ່ພີ່ນ້ອງ ຢູ່ທ້າຍສຸດພຸ້ນ. ນີ້ກະທາງພໍ່ນ້ອງເປວກະບໍ່ເຄີຍເຫັນທາງເຂົາເຈົ້າຈັກເທື່ອພີ່ນ້ອງເອີຍເນາະ. ເອົາ ເພາະວ່າບໍ່ເຊືອງຫາກະມານະພີ່ນ້ອງເນາະ. ເອົາ ດຽວຖາມພູດຄຸຍແລ້ວຮູ້ຈັກນຳກັນພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະສະພາບອາກາດ ໂອ້ຍ ຮ້ອນແຕ່ເຊົ້າມື້ນີ້ກະພີ່ນ້ອງເນາະ ຖືວ່າເອົາເລື່ອງມື້ນີ້ກະ. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວຖາມເບິ່ງທາງນ້ອງນ້ອຍເພິ່ນກ່ອນ. ເອົາ ພີ່ນ້ອງເອີຍ ຈ້າເອ ສະບາຍດີ. ງຽບໆເດີລູກ. ໃຜລູກແມ່ເຈົ້າບໍ່ນັ້ນນະ? ບໍ່ລູກລະ. ຫຶ? ເອີຍ ແມ່ນແຫຼະພີ່ນ້ອງ. ນ້ອງໆເພິ່ນຢ້ານເນາະ. ຂໍອະນຸຍາດເລີຍພີ່ນ້ອງເອີຍເນາະ. ຖ່າຍຄລິບກ່ອນ. ຫົກພີ່ນ້ອງເອີຍ ຕັດຫຍ້າ ຫາກະຕັດກິນນີ້ ໂອ້ຍ ແປັບດຽວ. ໂຊນທາງໃນພີ້ຢ້ານບໍ່ໄດ້ຕັດພີ່ນ້ອງ. ເອົາ ພໍແລ້ວບໍ່? ອໍ ໂຕເນາະ. ເອົາ ຄືບໍ່ເຄີຍເຫັນເນາະ ເຈົ້າຫາກະມານີ້ບໍ່? ເປັນນ້ອງກັນກັບເອື້ອຍຜູ້ນຳມາມື້ນັ້ນບໍ່? ຫຼືວ່າ ປ້າ. ຮະ? ເອື້ອຍລູກປ້າ. ລູກພີ່ລູກນ້ອງໃຊ່ບໍ່? ແມ່ນ. ໂດຍ ອັນ ສະບາຍດີເດີເຈົ້າເດີ. ໂດຍ ລູກເຈົ້າວ່າສອງຄົນນະ? ແມ່ນ. ຖາມກໍໂລຢ້ານເບິ່ງນີ້ເນາະ. ກົ້ມຢ່າງດຽວເລີຍ. ອັນນີ້ເອົາເມືອປູກບໍ່ນີ້ນະ? ແມ່ນແລ້ວ. ໂອ້. ເອົາໜໍ່ໄມ້ບົງບານ ຈະເອົາໄປປູກລອງເບິ່ງ. ອັນທາງອ້າຍລາວວ່ານັ້ນຢູ່ ຄັນວ່າມີກໍເອົາມາປູກເດີລາວວ່າ ເມືອເອົາ ຫຼືວ່າເມືອຂະຫຍາຍນະ. ແມ່ນ. ມັນມີໜໍ່ອອກແລ້ວບໍ່ເນາະ? ມີແລ້ວ ໜໍ່ໃນ ໜໍ່ຂາວ. ໂດຍໆ. ເຈົ້ານະເອົາມາປູກເນາະ. ປູກຄັກເດ້ນີ້ ໜໍ່ໄມ້ແບບວ່າບໍ່ໄດ້ຂົມເນາະ. ແມ່ນ. ເອົາເມືອແລ້ວແກງໄປໂລດ. ແມ່ນແຫຼະ. ແກງດົງຂາວເພິ່ນນະ ເພິ່ນເວົ້າວ່າແຫ້ວໄປຫວ່ານ ເອົາມາປູກລອງເບິ່ງ. ໂດຍ. ໂອ້ ແບບນີ້ຕິດງ່າຍໄດ໋ແບບນີ້ເນາະ. ແມ່ນແຫຼະ. ໂອ້ ເຈົ້າຍັງສັບຄືໄວແທ້ ນີ້ນ້ອຍ ເຫຼັກເນາະ. ແມ່ນ. ໃສ່ແປັບດຽວລະເຮັດ. ໂດຍ ເອົາ ເຮັດເລີຍເດີ. ຢວດ ອັນ ຢູ່ເຫງົ້າເພິ່ນບັດ. ຮະ? ອັນດຽວກັນບໍ່? ແມ່ນ. ເຫງົ້າດຽວກັນ. ອັນນັ້ນກໍຂຸດງ່າຍ ບໍ່ໄດ້ໄປບວກຫຍັງ. ແຕ່ວ່າມັນຢາກຫົກ ມາຕັດຫຍ້າບໍ່ຫັ້ນ ບໍ່ໄດ້ໃຫ້ນ້ອງເພິ່ນຊ່ອຍໃຫ້. ເອົາໃຫ້ລູກ. ແຂງ. ມັນດິນຫາກະອັນນີ້ນີ້ເນາະ. ແມ່ນ. ມັນບໍ່ໄດ້ມີຍອດປົ່ງບໍ່? ຍັງ. ຍັງຢູ່ດອກເນາະ. ແມ່ນ. ມັນດິນ ໜໍ່ໄມ້ຊ້າງໄພ. ມີປູກຢູ່ເຮືອນ ໃຜຢູ່ມີເນື້ອທີ່ໝ່ອງລົງຫຼາຍຢູ່ ປູກໄວ້ຫຼາຍໆ ເອົາໄວ້ກິນ. ສະບາຍ ບໍ່ໄດ້ໄປຫາຫຍ້າລູກເດ້. ແມ່ນ. ປູກໄວ້ໃກ້ເຮືອນສະບາຍ. ປູກໃນ ເຮົາມີສວນ ແບບຄືສວນອ້າຍເພິ່ນແບບຊີ້ນີ້ສະບາຍເດ້ນີ້ ແບບນີ້ ເຮົາປູກຂະຫຍາຍໄວ້ຫຼາຍໆ ມັນຂຶ້ນມາກໍກິນ. ແມ່ນ. ແຂງເນາະ. ໃຄຢູ່ເດັກສະແລງກໍໃຫຍ່ດີຢູ່. ມາແຕ່ພຸ້ນບໍ່ ບ້ານດົງໃນພຸ້ນບໍ່? ແມ່ນແຫຼະ. ໄດ້ ໄດ້ເນາະ ເອົາມັນປູກ ພໍນຳເອີຍ. ໂອ້ຍ ນີ້ມັນມາຮາກຫຼາຍຊີ້ ຊ່ຳຊິປູກເນາະ. ມີໝ່ອງລົງຄັກຢູ່ດອກ ພໍໄດ້ກິນ. ບໍ່ໄດ້ເອົາຕະປູມາຕອກ ມື້ນັ້ນງົວເອົາແບ້ເຂົ້າມາມື້ນະ. ແບ້ເຮົາບໍ່? ຈັ່ງວ່າແບ້ສາມສີ່ໂຕນີ້ແຫຼະ. ແຫຼະ ບໍ່ ອ້າຍ ອ້າຍເອົາຕໍ່ ບໍ່ ມີຄ້ອນ ມີຕະປູຢູ່ເຮືອນ ແຕ່ວ່າຫາກຍັງບໍ່ມີເວລາມາ ມັນງົວກໍເຂົ້າໝ່ອງນີ້ແຫຼະ ມື້ນັ້ນກະ ກັບຢູ່ໂຊນທາງເທິງພຸ້ນ. ແບ້ເຮົານົກ ເອີ ເປັນຈັ່ງໃດ? ໂອ້ ແຂງແຮງເນາະເຈົ້າກໍເນາະ. ເອີ ຕ້ອງປູກຍາມນີ້ແຫຼະເນາະ. ແມ່ນ ຍາມຊ່ວງຝົນຕົກນີ້. ແມ່ນ ມັນຈຶ່ງຊິຕິດ ຕິດ ໄວ. ໂທ້ ແຂງ ແຂງເນາະ. ນີ້ໄມ້ຈັງໄພ ປູກໃສ່ໝ່ອງຕາມເລນ ໝ່ອງຊາຍ ມີດິນຊາຍນີ້ໃຫຍ່ ໄມ້ປະເພດນີ້ ມັນເກີດໄວ. ມັນເກີດໄວ ແລ້ວກໍມັນລຳກໍງາມ. ເຄີຍເຫັນທັງຢູ່ບ້ານດອກ ທັງລຸງລາວປູກໄດ໋ ລາວປູກຢູ່ແຖວໄຮ່ນາລາວ. ປູກໄດ້ເລີຍ ແບບປູກໃນແບບມັນມີດິນຊາຍດິນຫຍັງນະ ມັນໃຫຍ່ໄວພວກນີ້ນະ ລຳກໍງາມ. ຄັນວ່າເຮົາປູກກິນນະ ເອີ ຈັກແຫຼະ ຍັງວ່າກັນ. ດຽວນີ້ຍາມເດືອນ 6 ເດືອນ 7 ພຸ້ນແຫຼະ ເນາະ ຈັ່ງມັນອອກ. ເຮັດເປັນໄດ້ຢູ່ບໍ່? ມັນຄືຫຍາບແທ້. ຕັດໂຕນີ້ອອກກ່ອນໄປຫຍັງ? ຕັດແລ້ວກໍເຈົ້າກໍ ມັນຈຶ່ງຊິບໍ່ຕິດກັບໂຕນີ້ຫັ້ນນະ. ເອົາອອກແລ້ວ. ເອີ ເອົາເບິ່ງ ເຈົ້າອັນຕັດແລ້ວກໍ ແລ້ວດຽວຂ້ອຍເທື່ອດຶງດຳອອກມາ ຊິເອົາໄປໄວ້ເຮັດຮົ້ວສວນຜັກ. ຄືວ່າລະມີຫຼາຍຢູ່ ຢູ່ຫັ້ນຢູ່ແຈເພິ່ນກໍເຕັມຢູ່. ເຫັນຮາວແຂວນຕາກເສື້ອຜ້າ. ດຶງໄດ້ຢູ່ບໍ່? ດຶງລົງໄດ້ ລຳງາມເດ້ນີ້ເນາະ. ດຶງມາລົງນີ້ ພະຍາຍາມ ເອົາໄວ້ນີ້ກ່ອນກໍໄດ້ ດຽວເຮົາຊິມາດຶງກໍໄດ້. ອ້າຍດຶງເອງ. ດຽວອ້າຍຊິມາດຶງເອງກໍໄດ້ດອກ ເຈົ້າຂຸດເອົາໂລດ. ນີ້ ໂຕນີ້ກໍໄດ້ນີ້ ໂຕເຈາະນີ້ ໂຕມັນອ່ອນໂພດ. ມັນຄືຮາກຄືຫຼາຍຢູ່ນະ. ເອົາ ອັນລູກບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ ເຂົ້າອອກ. ເອີ ຢ້ານໝູ່ບໍ່ເຄີຍດິນໝູ່ຫຼາຍ. ໂອ້ ກໍເລີຍອອກມາກ່ອນ. ແມ່ນ ເປັນເຫດລະອາຍ ອາຍໝູ່. ພາກັນນອນ ມັນຄັກມັນຄັກ. ເອີ ງ່າຍຢູ່ ໂຕນັ້ນກໍຄັກຢູ່ ໂຕໃຫຍ່. ໂອ້ຍ ຊິປູກຕິດງ່າຍນີ້ດອກເນາະ ຮາກມັນຫຼາຍແບບນີ້. ເດ້ ເອີ ຕັດເອົາອັນນັ້ນກໍໄດ້ ດຽວຊິມາດຶງອີກເທື່ອໜຶ່ງກໍໄດ້ດອກ. ສັບກະຄືເນາະ. ອ້າຍມາແຕ່ບ້ານໃດ? ແຕ່ເຊໂນ. ເຄີຍໄປບໍ່ເຊໂນ? ເຄີຍ. ເອົ້າ ໄປຫຍັງ? ເພິ່ນຕາຢູ່ພຸ້ນເດ້. ອໍ ເພິ່ນຕາຢູ່ເຊໂນ. ແມ່ນ. ອໍ ຢູ່ໃນຕົວເມືອງເລີຍບໍ່? ບໍ່ ບ້ານນອກເລີຍ. ຢູ່ບ້ານຫຍັງ? ຈັກບ້ານຫຍັງຢູ່. ອໍ ບ້ານຕານັ້ນຢູ່ເຊໂນ. ແມ່ນ. ເອີ ໄປຢູ່. ບ້ານຫຍັງຄ່າວໆ ພໍຮູ້ຢູ່ບໍ່? ຈັກຊື່ແນວໃດກໍລືມແລ້ວເດ້. ມັນກໍຄິວລົດເດ້ ເຮົາໄປໄຫນອີກ ຈັກຊື່ໄດ້ລືມແລ້ວເນາະ. ຈັ່ງວ່າພີ່ນ້ອງເວົ້າ ອັນເດືອນ 4 ນີ້ກໍໄປດອງລູກຂອງຕາເດ້. ພໍແລ້ວ ເອົາ ເອົາ ຄືບໍ່ເອົາອີກ? ພໍແລ້ວ ຢ້ານເອົາມືບໍ່ໄດ້ ຍາກເດັກນ້ອຍ. ຄືວ່າໄດ້ລູກມານຳສອງຄົນເນາະ. ໃສ່ກະເປົາເອົາເນາະ. ແມ່ນ ເອົາແລ້ວ ປານໃດຊິປຸ ເອົານ້ຳປາຢູ່ໃນແດ່ ແມ່ຂອງເອື້ອຍຜູ້ຢູ່ຂີ້ໂປ້ນເດ້. ຂະຫຍາຍພັນເນາະ ນີ້ລະເນາະ. ເອົາ ບໍ່ ມັນເປັນຢູ່ກົກໝ່ອງນັ້ນນະ ແຕ່ວ່າມັນຫຼົ່ນເບິດ. ປີກາຍກໍເປັນຫຼົ່ນ ມັນຫຼົ່ນຖິ້ມນັ້ນ ໂອ້ຍ ເປັນຊິຫຼາຍ ບໍ່ຄ່ອຍເປັນໝາກປານໃດ. ຫົກ ເກັບເອົາໄວ້ໂລດ. ເອົາລູກວ່າ ເອົາ ຂອບໃຈເອີຍ ເວົ້າໄວ້ ເວົ້າຂອບໃຈ ຂອບໃຈເດີວ່າ. ໂອ້ ບໍ່ຮູ້ເວົ້າຫຍັງ. ມີແຕ່ ມີແຕ່ໃບນະ ມີແຕ່ໃບ ມັນຫຼົ່ນເບິດເລີຍ ມັນຫຼົ່ນຊ່ວງອັນວ່າຮ້ອນໆເດ້ ຊ່ວງຮ້ອນແຮງນະ ມັນກໍເລີຍຫຼົ່ນ. ເປັນອັນນີ້ບໍ່ ເປັນຜູ້ໄທເດ້ເຈົ້າເນາະ? ແມ່ນ ເປັນຜູ້ໄທ. ບ້ານດົງ. ບໍ່ ຈັ່ງວ່າອັນນີ້ເນາະ ຄັນວ່າຄືເທິງນີ້ກໍຊິຍາກແລ້ວເນາະ. ເນາະ ຄ່ອຍໄປຄ່ອຍມາ. ຂອບໃຈເພິ່ນລະລູກ. ເອົາລູກ ເອົາໄວ້ກິນໂລດ. ໄວ້ ຂອບໃຈວ່າ ເອົາໄວ້ ເຂົ້າໂຮງຮຽນເນາະ. ຜູ້ນີ້ຈັກປີແລ້ວຜູ້ນີ້ນະ? 5 ປີ. 5 ປີ. ເກີດເດືອນ 1 ປີ 2000. 5 ປີເນາະ. ຜູ້ນີ້ເດ້ຊະ? 2 ປີປາຍ. 2 ປີປາຍ. ເອີຍ ແກະແມ່ລູກ ແກະໃຫ້ນ້ອງ. ເຍີະບໍ່? ມາດູ. ອັນ ຖ້າເຈົ້າເຄີຍເຂົ້າມາເລື້ອຍບໍ່? ແມ່ນ. ອັນນີ້ແນຢາກຖາມແດ່ ນີ້ ມອງອັນນີ້ມັນຄືຫຍັງ? ອັນນີ້ໄດ້ຫົວຫຍັງອັນນີ້ນະ? ຫົວນີ້ ເລີ່ມຂຸດມັນກ່ອນ. ບໍ່ກ້າອັນນັ້ນແຫຼະ ເພາະມັນ ແຕ່ວ່າມັນຍັງບໍ່ທັນໄດ້ໃບຂຶ້ນມາ ມັນເປັນຫວ່ານບໍ່ ຫຼືເປັນຫຍັງນະ? ເບິ່ງເອົາໜໍ່ມາສັບ ແມ່ນ ຮະ ແມ່ນຂີ້ໝິ້ນບໍ່? ບໍ່ ບໍ່ແມ່ນດອກ ຈັ່ງວ່າເອົາ ເຈົ້າລອງເບິ່ງ ໃຫ້ນ້ອງເພິ່ນມາຕັດຫຍ້າໂລດ ມັນເຫັນຫົວມັນເຕັມເບິດເລີຍນະແຖວນີ້. ຢ້ານເປັນຮາກ ພວກຫຍັງກໍ ຮາກໄມ້ ເປັນຮາກໄມ້ ຂະໝິ້ນບໍ່? ບໍ່ແມ່ນ ເປັນຮາກໄມ້ຢູກຳແຫຼະ ແບບນີ້ເອີຍ ຂອງ ຮາກໄມ້ຢູກຳ. ແມ່ນ ແຕ່ເກົ່າລາວເຄີຍປູກຢູ່ນີ້. ຢູ່ໂຊນຫ້ອງນ້ຳເພິ່ນກໍແມ່ນ. ແມ່ນບໍ່? ແຕ່ວ່າໂຕນີ້ຫາ ມັນຫາກໍເລີ່ມປົ່ງໄວ້ຫັ້ນແຫຼະ. ມັນແມ່ນບໍ່ເລີຍເບິດເບິ່ງນີ້ບໍ່ນະ ໃນຫົວໃຫຍ່ໆນີ້ ແຕ່ວ່າຍັງຮູ້ວ່າມັນ ຖ້າເປັນກ່ຽວກັບຮັກສາຫຍັງຫັ້ນນະ. ເຮົາໄປຈັກໜ້ອຍຈັ່ງຖາມປ້າວ່າຮ້ານຫຍັງ. ເຮົາກໍບໍ່ຮູ້ ແຕ່ເກົ່າເຫັນເອື້ອຍປູກນະ. ແຕ່ວ່າຫາກຊິຮັກສາໄວ້ດອກ ບໍ່ໄດ້ວ່າອັນນັ້ນດອກ ແຕ່ວ່າແຄ່ຢາກຮູ້ຊື່ໆນະ. ມັນຈັກຊິຖາມໃຜ ມື້ນັ້ນອ້າຍລາວມາຫຼິ້ນນຳກໍບໍ່ໄດ້ຖາມລາວຊ້ຳ. ລາວມາຕອນຫຼັງເນາະ. ແມ່ນ ຊ່ວງລາວມາບຸນນີ້ແຫຼະ ບັ້ງໄຟມື້ນະ. ຫວານສິງ. ໜ້າຈະກ່ຽວກັບໝໍ້ ກ່ຽວກັບອັນນີ້ບໍ່? ແມ່ນ. ກຳພວກນີ້ແຫຼະເນາະ. ແມ່ນ ອັນນີ້ຄືຫ້າເນາະ ຫ້າ. ໂດຍໆ ອ່ະເນາະ ຕາມນັ້ນລະຊັ້ນເນາະ. ແມ່ນ. ເບິ່ງແມ່ໄວ້ລົດ. ແມ່ໄວ້ລົດກ່ອນລະ. ໝາກກ້ວຍຄັນວ່ານັ້ນກໍມາຕັດເອົາໂດດເດີ. ໂດຍ ກໍຍາກກໍອ້າຍຕັດບົ່ມກິນເລີຍແຫຼະ. ບໍ່ ມັນບໍ່ຍາກດອກ ໝາກກ້ວຍ ແຕ່ອອກໄປທາງນີ້ ເຂົາເຈົ້າກໍເອົາໃຫ້ຢູ່ແລ້ວ ໄປຫັ້ນນະ ຫຼາຍຢູ່ແລ້ວ. ມັນຫັກແຫຼະເນາະ ກົກກ້ວຍຕົວນີ້. ໄປເຮີ້ນ. ເອົາ ບາດນີ້ເນາະ ເບິ່ງ ຄ່ອຍໄປເນາະ ຈັກຊິແມ່ນເຫຼັກ ຈັກຊິອັນນີ້ຊ້ຳ. ໄອ້ເອີເລີຈ້ະ ໄອ້ມີເມີຈ້ະ. ເຈັບທ້ອງບໍ່? ຮະ ໄອ້ເອີເລີ ໄປເມີ ອ້າວ ຢູ່ນີ້ບໍ່? ບໍ່ຢາກເມືອລະບັດນີ້. ໄອ້ໄດ້ບໍ່? ບໍ່ແມ່ນນົມບໍ່? ກິນນີ້ບໍ່? ກິນນີ້ ໄອ້ກິນບໍ່? ຮະ? ກິນເຂົ້າມາແລ້ວບໍ່? ກິນແລ້ວ. ເບິ່ງ ເບິ່ງ. ໄດ້ບໍ່? ເຂົ້າກຳມາ ເຂົ້າກຳ. ເອົາ ເອົາລູກອະ. ຂອບໃຈວ່າ. ເຂົ້າກຳມັນມາແຕ່ເຊໂນພຸ້ນເດ້ນີ້ ໃສ່ຕູ້ເຢັນໄວ້ລອງກິນເບິ່ງ ຍັງບໍ່ທັນເສຍຫຼອກ. ໂອ້ຍ ນ້ອງບໍ່ຢາກເມືອແລ້ວ. ເອົາ ຈັບ ຈັບລູກ ຈັບ ຈັບ. ກອດເລີຍ. ຈັບແອວແມ່ເດີ ເອົາໂຕນີ້ມາໄວ້ກ່ອນ ເປັນຫຍັງ? ເອົາຂະໜົມນີ້ໄວ້ຕະກ້າກ່ອນ ເປັນຫຍັງ? ມີເຍອະ. ຢ່າວ່າມັນຊິຕົກມາຫຼອກ. ຈັບດີໆເດີ ຈັບນ້ອງດີໆ. ຢູ່ກ່ອນເດີ. ໂດຍ ໂດຍ. ເອົາເນາະ. ເອົາ ເປັນຍາດພີ່ນ້ອງເຂົາເຈົ້າເນາະ ພີ່ນ້ອງເນາະ ມາເອົາລຳໄມ້ຈັງໄພໄປປູກ ເອົາໄປຂະຫຍາຍພັນ. ໂອ້ ຄັກຢູ່ເດ້ພີ່ນ້ອງເນາະ ເພາະວ່າຖ້າມີໝ່ອງລົງໝ່ອງປູກ ຄັກຢູ່. ດຽວຊິໄປດຶງເອົາລຳອັນຢູ່ຫັ້ນກ່ອນພີ່ນ້ອງ ເພາະໄວ້ອັນນ່າເຮັດຮົ້ວ ເພາະໄວ້ໝ່ອງຕາກເສື້ອຜ້າໜ້າແພ. ຫຍ້ານີ້ກໍສະວ່າປົ່ງໄວ້ພີ່ນ້ອງເອີຍເນາະ. ໂອ້ ໂອ້ ດີໆ ພີ່ນ້ອງເອີຍ. ເອົາ ຮ້ອນ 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 ຮ້ອນ. ໂອ້ ຮ້ອນແຕ່ເຊົ້າແທ້ນີ້. ລຳນີ້ແຫຼະພີ່ນ້ອງ ເບິ່ງ ຊິດຶງເອົາມາໄວ້ ເອົາໄວ້ໄປຕອກໝ່ອງຮາວຕາກເສື້ອຜ້າໜ້າແພ ໄວ້ແຂນ. ຮ້ອນແຕ່ເຊົ້າເລີຍພີ່ນ້ອງ. ໂອ້ ລຳງາມ ລຳງາມ ແບບນີ້ຄືຢູ່ ແບບ ດຽວອີກລຳໜຶ່ງ. ເຫັນຮາວຕາກເສື້ອຜ້າ. ໂອ້ ໂຕນີ້ຊົງຊິບໍ່ໄດ້ແລ້ວ ໂຕນີ້ພີ່ນ້ອງເອີຍ ເບິ່ງແລ້ວ ມັນສອດໜ້າສອດຫຼັງ ສອດຊ້າຍສອດຂວາຢູ່ນີ້. ໂອ້ຍ ຮຽບຮ້ອຍ ໂຕນີ້ພີ່ນ້ອງເອີຍ ບໍ່ໄດ້ລະ. ງາມັນງັດພີ່ນ້ອງເອີຍ ກາກະບາດເລີຍ ໄປບໍ່ໄດ້ເລີຍ. ໂອ້ ຍຸງ ມາລະ ນີ້ກໍເອົາໄວ້ນີ້ກ່ອນ ດຽວຈັ່ງເອົາຜ້າມາ. ບົງບານເນາະ. ມັນຕົກແຕກຂຶ້ນມາເດ້ນີ້ພີ່ນ້ອງເອີຍ. ໂອ້ ຮ້ອນໆ ພີ່ນ້ອງເອີຍເນາະ. ເອົາແຫຼະເນາະ ດຽວໄປກ່ອນບັດນີ້ພີ່ນ້ອງເອີຍ ເຮັດວຽກເຮັດງານກ່ອນ. ຍັງແຫບຢູ່ ຄໍກະຍັງບໍ່ສະບາຍປານໃດ ຍັງເຈັບຄໍຢູ່. ທາງນ້ອງນ້ຳເຜິ້ງກັບພໍ່ກັນຈະເດີນທາງຂຶ້ນມາມື້ນີ້ແຫຼະພີ່ນ້ອງເນາະ ເພາະວ່າເມື່ອວານນີ້ຄືເຮົາຄຸຍກັນແຫຼະພີ່ນ້ອງເນາະ ຕອນທີແລກວ່າທາງບ່າວຈັນຊິເດີນທາງຂຶ້ນມາ ແຕ່ວ່າທາງບ່າວຈັນເພິ່ນຄາວຽກໃນຄອບຄົວ ວຽກທາງຄອບຄົວກໍຢາກເຮັດແດ່ ອັນໃດກໍຢາກເຮັດຢາກນັ້ນພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ຂຶ້ນມາມື້ວານນີ້ເນາະ ວ່າປູກເຂົ້າປູກນ້ຳບໍ່ພີ່ນ້ອງເອີຍ ເບິ່ງກະກຽມຫາຄົນຫວ່ານເຂົ້າຫວ່ານນ້ຳເນາະ. ເອົາ ແລະ ພີ່ນ້ອງເອີຍ ເຮົາຈະເດີນທາງຂຶ້ນມາມື້ນີ້ເນາະພີ່ນ້ອງເນາະ. ມື້ວານນີ້ກໍໄດ້ເດີນທາງຂຶ້ນມາກັບທາງບ່າວຕູນ ເພາະວ່າຄືເຮົາຄຸຍກັນທີແລກວ່າທາງບ່າວຈັນວ່າຊິຂຶ້ນມາ ກໍຕ່າງຄົນຕ່າງເຂົ້າໃຈຜິດກັນແຫຼະພີ່ນ້ອງເອີຍ ຄັນຊິເວົ້າກະ ໄປເນາະ ບັດລາວຂຶ້ນມາພຸ້ນແຫຼະພີ່ນ້ອງເອີຍ ຈັ່ງຕິດຕາມເບິ່ງນຳກັນອີກຮອບໜຶ່ງເນາະ ສຳລັບທາງນ້ອງນ້ຳເຜິ້ງເນາະ. ງົບທີ່ທາງບໍ່ຊຽງແຈ້ງພີ່ແຈ້ງນ້ອງກໍຍັງເປັນເງິນບາດຕອນນີ້ນະພີ່ນ້ອງ ເພາະວ່າເຮົາເດີນທາງຂ້າມໄປໄທມື້ນັ້ນແຫຼະ ທາງພໍ່ນ້ອງເປວໄດ້ເປັນເງິນບາດ ຍັງບໍ່ທັນໄດ້ໃຊ້ຈ່າຍ ໃຊ້ຈ່າຍຈຳນວນໜຶ່ງໄປແລ້ວ ກໍຍັງເຫຼືອຢູ່ 4 ລ້ານກັບ 100 ບາດເນາະ ໃນຕອນນີ້ນະພີ່ນ້ອງ. ຊື້ເຂົ້າຊື້ນ້ຳຊື້ແນວຢູ່ແນວກິນ ທີ່ບໍ່ຊຽງຊື້ໄປໃຫ້ລາວນັ້ນ ກໍມີເປັນເງິນຂອງທາງບໍ່ຊຽງໝົດເລີຍເນາະພີ່ນ້ອງເນາະ. ອັນນີ້ກໍເປັນເງິນທີ່ເຮົາຍັງເກັບໄວ້ ແລະ ຂຶ້ນມາແລ້ວວ່າຊິມອບເປັນເງິນສົດໃຫ້ລາວບໍ່ ຫຼືວ່າຊິຊື້ກັບເຂົ້າກັບນ້ຳໃຫ້ລາວ ດຽວເບິ່ງຕົວຈິງນຳກັນເນາະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ດຽວຄລິບນີ້ລາໄປກ່ອນເນາະ ດຽວວຽກເຮັດງານກ່ອນ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເອີຍ.